ສະບາຍດີທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ຈະມາອັດຄລິບກ່ຽວກັບການປະສົມຊິ້ນສ່ວນອາຫານເສີມຂອງຖົງກ້ອນເຊື້ອເຫັດ. ອັນນີ້ຈະເປັນຂັ້ນຕອນໃນການເຄິ່ງ ຫຼື ການສານໃຫ້ເມັດນ້ອຍອອກຈາກຕາໜ່າງເນາະ. ເປັນການເຄິ່ງຮ່ອນເອົາທີ່ເປັນເມັດແຂງ ເນື້ອແຂງ ເຮົາຈະເອົາອອກ. ໃນການບັນຈຸປູນຂາວ ເຮົາຈະໃສ່ສອງຖົງ. ຈັ່ງໃດເອົາຕົວນີ້ໃສ່ອີກ ເຄິ່ງຕົວນີ້ ເນາະ. ກິນເນາະ. ຖອກຊະນີ້ ຖອກໄວ້ ຈັ່ງໃດມາ ເຮົາຈະມາຫວ່ານໃສ່ໂຮງເຮືອນເຫັດ. ຈັບກັນ ອັນນີ້ຈະເປັນເສດເຫຼືອເນາະ ເຮົາຈະເອົາໄວ້ຫົດ ຫຼືວ່າຫວ່ານໃສ່ໂຮງເຮືອນ. ເຮົາຈະ ເມັດແຂງໆ ເຮົາຈະເອົາອອກ. ອັນນີ້ຈະເປັນຂີ້ເລື່ອຍທີ່ເຮົາໄດ້ທຳການເຄິ່ງ ຫຼືວ່າຮ່ອນເນາະ ເປັນທີ່ຮຽບຮ້ອຍແລ້ວ. ຫຼັງຈາກເຄິ່ງຮ່ອນຮຽບຮ້ອຍແລ້ວ ເຮົາຈະມາເທ ເທໃຫ້ມັນເປັນວົງກວ້າງ ໃຫ້ມີຄວາມເໝາະສົມໃນການປະສົມ. ຂັ້ນຕອນຕໍ່ໄປເປັນແນວໃດ ໃຫ້ຕິດຕາມຮັບຊົມໄປພ້ອມກັນ. ເຮົາຈະເອົາປູນຂາວໂຮຍ ແລ້ວເອົາຮຳເຂົ້າປ່ຽນທີ່ເຮົາຈະຄຳນວນໄວ້ຮຽບຮ້ອຍແລ້ວເນາະ. ພຸ້ນ ຕົວໄກ່ ໄກ່ແມ່ລູກອ່ອນ ຍັງເຫຼືອສອງຕົວ ໄກ່ນ້ອຍເຈັດແປດໂຕ ຍັງເຫຼືອແຕ່ສອງໂຕ. ເອົາໄວ້ ອັນນີ້ຄືເປົາຂີ້ເລື່ອຍ ເຮົາຈະມາເຄິ່ງມາຮ່ອນອີກ ເພື່ອທຳການປະສົມຫົວເຊື້ອຂະຫຍາຍການປູກເຫັດເນາະ. ອັນນີ້ເຮົາຈະອັດເອົາຂີ້ເລື່ອຍທີ່ໄດ້ໃສ່ເປັນເປົາເປັນເປົານີ້ມາເຄິ່ງມາສານ ເພື່ອທຳການປະສົມຂີ້ເລື່ອຍ ເຮັດອາຫານເສີມຫົວເຊື້ອເຫັດເນາະ. ອັນນີ້ແຫຼະ ຂີ້ເລື່ອຍ ເປັນໄມ້ເນື້ອອ່ອນ. ນີ້ ເຮົາຈະເຄິ່ງໄປແລ້ວຈຳນວນໜຶ່ງ ໄດ້ປະມານເຈັດແປດເຕົາ. ເຮົາຈະປະສົມ ຊຸດນີ້ຈະປະສົມຢູ່ 15 ເຕົາເນາະ 15 ກະສອບ. ລາຍລະອຽດເຮົາຈະປະສົມແບບໃດນັ້ນ ໃຫ້ຕິດຕາມຮັບຊົມຂັ້ນຕໍ່ໄປ. ອັນນີ້ຄືຂັ້ນຕອນໃນການເຄິ່ງ ການສານ ເພື່ອເອົາສິ່ງເສດເຫຼືອອອກຈາກຂີ້ເລື່ອຍ. ມັນຈະໃຊ້ຫຼາຍຂັ້ນຕອນ. ຖ້າເຮົາບໍ່ເຄິ່ງບໍ່ສານ ມັນຈະມີສິ່ງເສດເຫຼືອເຂົ້າມາໃນ ເຮັດໃຫ້ມີໄມ້ເນາະ ມັນຈະມີໄມ້ ເສດໄມ້ຕ່າງໆ. ເພື່ອປ້ອງກັນບໍ່ໃຫ້ມັນປັກຖົງກ້ອນເຊື້ອ ເຮົາຕ້ອງສານເຄິ່ງສາກ່ອນ. ເຮົາຈະສືບຕໍ່ເຄິ່ງອີກ. ເອົາ ຂັ້ນຕອນຕໍ່ໄປນີ້ ເຮົາຈະເອົາປູນຂາວທີ່ໄດ້ກຽມຮຽບຮ້ອຍເນາະ ຈະມາໂຮຍຫວ່ານໃຫ້ທົ່ວກອງຂີ້ເລື່ອຍເນາະ. ຈັບສອບໄປເລີຍລູກ. ໃສ່ຄຸສະບາຍກວ່າ. ຝາລົມແດ່ລູກ. ອັນນີ້ຈະເປັນການອັດຄລິບເພື່ອສາທິດໃຫ້ທ່ານທີ່ເຂົ້າມາຕິດຕາມຊົມ. ໂອ້ ມີຕົວໄກ່ມາລົບກວນເນາະ. ຕົວໄກ່ກໍຈະມາຊ່ວຍຄົນເຮັດວຽກຫວາ. ປູນຂາວຈະເປັນການຂ້າເຊື້ອລາຕ່າງໆເນາະ ທີ່ຂີ້ເລື່ອຍ ມັນຈະເປັນຂີ້ເລື່ອຍທີ່ມີສິ່ງສ່ວນປະສົມຫຼາຍອັນເນາະ ເພື່ອເປັນການຂ້າເຊື້ອ. ຫວ່ານມັນທົ່ວໂລດ. ນີ້ທາງຫຼັງລູກແຖວຕີນ. ແລ້ວເອົາຮຳມາຫວ່ານບາດນີ້. ຂັ້ນຕອນນີ້ເຮົາຈະເອົາຮຳນະ ຮຳລະອຽດ ໜຶ່ງສອບ ໜຶ່ງກະເປົາເນາະ. ເຮົາຈະເອົາຮຳລະອຽດມາໂຮຍຫວ່ານໃຫ້ທົ່ວ. ຫວ່ານຫຼາຍໆໂລດ ໃຫ້ມັນທົ່ວ. ແຖວຂອບແຖວແຄມມັນກໍຫວ່ານໄປໝົດເລີຍ. ຊິ້ນສ່ວນໃນການປະສົມຄັ້ງນີ້ຈະມີຫຼາຍພາກສ່ວນ ປະເພດອາຫານເສີມ ເປັນຕົ້ນຈະເປັນຂີ້ເລື່ອຍ ໄມ້ເນື້ອອ່ອນ, ຈາກນັ້ນຈະເປັນປູນຂາວ, ສາມມາຈະເປັນເຂົ້າປ່ຽນ, ດີເກືອຟູໄມ. ອັນນີ້ຄືອາຫານເສີມໃນການປະສົມຂີ້ເລື່ອຍເນາະ. ອັດຕາສ່ວນໃນການປະສົມຂີ້ເລື່ອຍຈະຢູ່ບັນຈຸໃນ 15 ກະສອບ 15 ເປົາ. ຖັດຕໍ່ມາຈະເປັນອັນດັບສອງ ຈະເປັນຮຳ ຮຳໜຶ່ງເປົາ, ເຂົ້າປ່ຽນ 15 ກິໂລ, ປູນຂາວສອງຖົງ. ຈາກນັ້ນຈະແມ່ນດີເກືອຟູໄມ ຢິບຊຳ ແນວລະ 1 ກິໂລ. ອັນນັ້ນຄືອາຫານເສີມ. ຂັ້ນຕອນຕໍ່ໄປນີ້ ເຮົາຈະເອົາເຂົ້າປ່ຽນມາໂຮຍເນາະ ຫວ່ານໃຫ້ທົ່ວ 15 ກິໂລ. ເຂົ້າປ່ຽນຈຳນວນ 15 ກິໂລ. ພາຍຫຼັງທີ່ເຮົາເອົາຊິ້ນສ່ວນມາໂຮຍຄົບຖ້ວນແລ້ວ, ຕໍ່ໄປເຮົາຈະເປັນການຄົນ ໂດຍເອົາເຫຼັກຂາດເນາະ, ເຮົາຈະມາຄົນໃຫ້ມັນເຂົ້າກັນ. າຍຫຼັງຄົນເຂົ້າກັນແລ້ວ ເຮົາຈະຫົດນ້ຳ. ອັນນີ້ຄືຂັ້ນຕອນ ເຮົາຈະຄົນຫຼາຍລອບ ເພື່ອໃຫ້ມັນເຂົ້າກັນດີນະ. ຖ້າເຮົາຄົນລອບດຽວມັນຈະບໍ່ເຂົ້າກັນ ເຮົາຈະຄົນຫຼາຍລອບ. ຈາກນັ້ນເຮົາຈະມາຫົດນ້ຳ ຫົດນ້ຳເຮົາກໍຈະມາຄົນຫຼາຍລອບອີກທີ ເພື່ອໃຫ້ມັນເຂົ້າກັນ. ອັນນີ້ວິທີການ ເຄັດລັບໃນການປະສົມຖົງກ້ອນເຊື້ອ. ຢາກຮູ້ລາຍການດີໆ ຢ່າພາດໃນການຕິດຕາມຮັບຊົມ. ເອົາ ເປັນອັນໃດໃຫ້ຕິດຕາມຮັບຊົມໄປພ້ອມກັນເລີຍ. ຂັ້ນຕອນນີ້ເຮົາຈະປະສົມ ເອົາ ອັນນີ້ຈະເປັນຢິບຊຳນະ ຢິບຊຳ ດີເກືອ ຟູໄໝ ແນວລະ 1 ໂລນະ 1 ກິໂລ ເຮົາຈະມາປະສົມກັບນ້ຳ. ຫຼັງຈາກປະສົມນ້ຳແລ້ວ ຈະມາລະລາຍໃຫ້ມັນລະອຽດ ແລ້ວຈະມາໂຮຍ ຈະມາຫົດນະ ເອົາບວກນ້ຳຕັກຫົດໃຫ້ທົ່ວເຖິງເນາະ ໃຫ້ມີຄວາມຊຸ່ມພຽງພໍ. ເລື່ອງນ້ຳທີ່ເຮົາຈະຫົດຖົງກ້ອນເຊື້ອ ເຮົາຈະອີງໃສ່ຄວາມເໝາະສົມ ຖ້າວ່າບໍ່ພໍເຮົາຈະແຖມອີກ. ອັນນີ້ຈະເປັນຢູ່ຊາມໜຶ່ງເນາະ ໃສ່ແທ້ໆຈະແມ່ນຕົກຢູ່ປະມານສາມສີ່ຊາມພຸ້ນແຫຼະ ຈຶ່ງຈະພຽງພໍ. ເອົາ ຂັ້ນຕອນນີ້ເຮົາຈະເອົານ້ຳທີ່ເຮົາປະສົມດີເກືອຟູໄໝ ຢິບຊຳ ເຮົາຈະມາຫົດສ່ວນປະສົມຂອງອາຫານເຊື້ອເຫັດເນາະ. ນີ້ ທີ່ເຫຼືອເຮົາຈະຫົດໃຫ້ທົ່ວໄປເລີຍ. ເຮົາຈະຄົນໃຫ້ມັນເຂົ້າກັນ. ເຮົາຈະຫົດແບບນີ້ເລື້ອຍໆໄປຈົນກວ່າໃຫ້ທົ່ວ. ພາຍຫຼັງທົ່ວແລ້ວຈະມາຄົນ ຄົນເຂົ້າກັນ. ສັງເກດວ່ານ້ຳບໍ່ພຽງພໍ ມາປະສົມ ປະສົມນ້ຳມາຫົດອີກຫຼາຍລອບຈົນກວ່າມັນຈະພຽງພໍ. ຄົນ ຕໍ່ໄປເຮົາຈະທຳການຄົນມັນ. ເຮົາຈະຄົນໃຫ້ມັນໃນເນາະ ມັນລະລາຍ ນີ້ ບໍ່ໃຫ້ມັນເປັນກ້ອນຈັ່ງຊີ້ນະ. ອັນນີ້ຈະເປັນການປະສົມຮອບທີສອງ ພາຍຫຼັງເຮົາຫົດຮອບໜຶ່ງແລ້ວກໍຄົນເຂົ້າກັນແລ້ວ ມາເບິ່ງສະພາບມັນຍັງບໍ່ພຽງພໍ ເຮົາຈະມາເຕີມນ້ຳປະສົມອີກ. ເຮົາຈະຫົດໃຫ້ທົ່ວເລີຍ ຫົດຄືເກົ່າເນາະ ຕາມປົກກະຕິ. ຫົດມັນອ້ອມເລີຍ. ເຫຼືອໄມ່ເບິ່ງບໍ່ເຫັນເລີຍ ອາດຈະຫົດໄດ້ບໍ່ຫົດບໍ່ເຫັນເລີຍ ມັນເຫຼືອ. ເຮົາຈະຫົດຮອບທີສອງນີ້ ກະວ່າຈະພຽງພໍຢູ່ ກະວ່າຈະສຳເລັດໃນການປະສົມນ້ຳ. ອັນນີ້ຍັງບໍ່ທັນພຽງພໍເທົ່າໃດເນາະ ແຕ່ກໍພໍໃຊ້ໄດ້ ໃຫ້ມັນເພີ່ມຄວາມຊຸ່ມຊື່ນໜ້ອຍໜຶ່ງ. ຫົດມັນທົ່ວເລີຍລູກ ຫົດໃຫ້ມັນຈອດໄປເລີຍ ມັນທົ່ວເລີຍ ຫົດຕົວໄກ່ກໍ. ຕົວໄກ່ກໍມາຊ່ວຍວຽກວ່າ. ມີແຮງງານຄົນ ເອົາແຮງງານໄກ່ມາຊ່ວຍ. ເຂົ້າກັນ ຫົດມັນທົ່ວເລີຍ. ນນີ້ຈະເປັນລອບສຸດທ້າຍ ຖືວ່າສຳເລັດໃນການປະສົມນ້ຳ. ໂອເຄແລ້ວ ນີ້ຄົນໃຫ້ມັນເຂົ້າກັນດີກ່ອນ. ເຮົາຈະມາເຊັກເບິ່ງວ່າພ້ອມຫຼືບໍ່. ໂອເຄ ໄດ້ແລ້ວ ນີ້ ຖືວ່າໃຊ້ໄດ້ເນາະ. ເວລາເຮົາກຳຈະບໍ່ມີນ້ຳອອກຈາກງ່າມືເນາະ. ນີ້ຖືວ່າສົມບູນແບບແລ້ວ ໃຊ້ການໄດ້. ເອົາແລ້ວ ຂັ້ນຕອນນີ້ຖືວ່າສຳເລັດໄປແລ້ວໃນການປະສົມ. ຂາວໆນີ້ຈະເປັນເມັດເຂົ້າສານເນາະ ເຂົ້າປຽນເນາະ ເມັດເຂົ້າປຽນ. ເຮົາຈະມາຈັດເກັບປະບ່ອນຮົ່ມ ເພື່ອປ້ອງກັນບໍ່ໃຫ້ຖືກແດດ ຖືກຝົນ. ເຮົາຈະປະ ເອົາແພຢາງປົກປະໄວ້ ແລ້ວມື້ອື່ນຈະເລີ່ມຕົ້ນອັດຖົງກ່ອນຊິເຮັດໄດ້ເລີຍ. ອັນນີ້ຖືວ່າສຳເລັດໃນການປະສົມ ຖືວ່າລຽບຮ້ອຍແລ້ວເນາະ ການປະສົມ. ໂອເຄແລ້ວບັດນີ້ນະ. ເຮົາຈະມາຈັດເກັບປະຢູ່ບ່ອນຈຸດນີ້ເນາະ ຢູ່ໂຮງເຮືອນ. ອັນນີ້ຈະເປັນກະລາລົດນ້ອຍເນາະ ບໍ່ມີບ່ອນເກັບມ້ຽນ ເຮົາຈະມາເກັບປະຢູ່ບ່ອນຈຸດນີ້ ເພື່ອປ້ອງກັນບໍ່ໃຫ້ຖືກຝົນ ຖືກແດດ ສະດວກໃນການອັດຖົງກ້ອນເຊື້ອ. ເຮົາຈະມີເທົ່ານີ້ແລ້ວເນາະ. ຝາກຕິດຕາມຄລິບຕໍ່ໄປ. ຂໍຂອບໃຈ.